ສະບາຍດີ, ມື້ນີ້ຂ້າພະເຈົ້າຈະມາສອນກ່ຽວກັບເລື່ອງຄຸນລັກສະນະຂອງເກືອແຕ່ລະຊະນິດ ວ່າເກືອແຕ່ລະຊະນິດນັ້ນຈະມີຄຸນລັກສະນະເປັນແນວໃດ. ລາຍລະອຽດເຮົາໄປເບິ່ງຫຼັກການສາກ່ອນ. ຫຼັກການຈຳແນກຄຸນລັກສະນະຂອງເກືອແຕ່ລະຊະນິດ ວ່າມີລັກສະນະເປັນອາຊິດ ຫຼື ບາເຊ ຫຼືວ່າການ. ຫຼັກການທີໜຶ່ງ, ອາຊິດແຮງປະຕິກິລິຍາກັບບາເຊແຮງ, ເກືອທີ່ໄດ້ຈະມີລັກສະນະການ ຫຼືວ່າຈາວ. ຫຼັກການທີສອງ, ອາຊິດແຮງປະຕິກິລິຍາກັບບາເຊອ່ອນ, ເກືອທີ່ໄດ້ຈະມີລັກສະນະເປັນອາຊິດ. ຫຼັກການທີສາມ, ອາຊິດອ່ອນປະຕິກິລິຍາກັບບາເຊແຮງ, ເກືອທີ່ໄດ້ຈະມີລັກສະນະເປັນບາເຊ. ຫຼັກການທີສີ່, ອາຊິດອ່ອນປະຕິກິລິຍາກັບບາເຊອ່ອນ, ເກືອທີ່ໄດ້ຈະມີລັກສະນະດັ່ງລຸ່ມນີ້. ຖ້າຄ່າ Ka ໃຫຍ່ກວ່າຄ່າ Kb, ເກືອທີ່ໄດ້ຈະມີລັກສະນະເປັນອາຊິດ. ຖ້າຄ່າ Ka ນ້ອຍກວ່າຄ່າ Kb, ເກືອທີ່ໄດ້ຈະມີລັກສະນະເປັນບາເຊ. ຖ້າຄ່າ Ka ເທົ່າກັບຄ່າ Kb, ເກືອທີ່ໄດ້ຈະມີລັກສະນະເປັນການ. ຄ່າ Ka ນີ້ກໍຄືຄ່າຄົງທີ່ດຸ່ດ່ຽງຂອງອາຊິດອ່ອນ ແລະ ຄ່າ Kb ກໍຄືຄ່າຄົງທີ່ດຸ່ດ່ຽງຂອງບາເຊອ່ອນນັ້ນເອງ. ຖ້ານ້ອງໆຜູ້ໃດຍັງບໍ່ເຂົ້າໃຈ ກະສາມາດໄປເບິ່ງຄ່າ Ka ແລະ Kb ໃນຕຳລາຊັ້ນ ມ.7 ວິຊາເຄມີສາດ ຢູ່ໃນບົດທີ 15 ໄດ້. ຕໍ່ໄປສິ່ງທີ່ຄວນຈື່, ອາຊິດແຮງມີທັງໝົດຫົກທາດ ຄື ອາຊິດຄລໍຮີດິກ, ອາຊິດໂບຣມຮີດິກ, ອາຊິດອີອົດຮີດິກ, ອາຊິດນີຕຣິກ, ອາຊິດຊູນຟູຣິກ, ອາຊິດເປີຄລໍຣິກ ແລະ ບາເຊແຮງມີທັງໝົດ 11 ທາດ ຄື ລິທີອອມຮີດຣອກຊິດ, ນາຕຣີອອມຮີດຣອກຊິດ, ກາລີອອມຮີດຣອກຊິດ, ລູບີລິອອມຮີດຣອກຊິດ, ເຊີຊີອອມຮີດຣອກຊິດ, ຟຣານຊີອອມຮີດຣອກຊິດ, ກັນຊີອອມຮີດຣອກຊິດ, ມາເຢຊີອອມຮີດຣອກຊິດ, ສະຕອງດີອອມຮີດຣອກຊິດ, ບາລີອອມຮີດຣອກຊິດ, ຕົວສຸດທ້າຍກໍຄື ລາດີອອມຮີດຣອກຊິດ. ລາຍລະອຽດເຮົາໄປລອງແກ້ຂໍ້ທີໜຶ່ງເບິ່ງ. ຄຳຖາມຂໍ້ທີໜຶ່ງ, ເມື່ອເກືອຕໍ່ໄປນີ້ລະລາຍໃນນ້ຳ, ທາດລະລາຍທີ່ໄດ້ຈະມີຄຸນລັກສະນະເປັນອາຊິດ ຫຼື ບາເຊ ຫຼືວ່າການ? ຂໍ້ທີໜຶ່ງ, ນາຕຣີອອມກາໂບນັດ. ຂໍ້ທີສອງ, ອຳໂມນີອອມນີຕຣັດ. ຂໍ້ທີສາມ, ກາລີອອມເປີຄລໍຣັດ. ຂໍ້ທີສີ່, ອຳໂມນີອອມອາເຊຕັດ. ບົດແກ້ຂໍ້ທີໜຶ່ງ. ກ່ອນອື່ນນີ້, ກ່ອນເຮົາຢາກຮູ້ວ່າເກືອນາຕຣີອອມກາໂບນັດນີ້ຈະມີຄຸນລັກສະນະເປັນຫຍັງ, ເຮົາຕ້ອງໄປປະຕິກິລິຍາກັບນ້ຳ ແລ້ວຈະໄດ້ອາຊິດ ແລະ ບາເຊທີ່ເຮົາຕ້ອງການ. ເຊິ່ງວ່າບາເຊຕົວນີ້ກໍຄືບາເຊແຮງ ແລະ ອາຊິດນີ້ກໍຄືອາຊິດອ່ອນ. ເມື່ອອາຊິດອ່ອນປະຕິກິລິຍາກັບບາເຊແຮງ, ເກືອທີ່ໄດ້ກໍຈະມີລັກສະນະໄປຕາມຕົວແຮງ ກໍຄືມີລັກສະນະເປັນບາເຊນັ້ນເອງ. ຕໍ່ໄປຂໍ້ທີສອງ, ເກືອອຳໂມນີອອມນີຕຣັດປະຕິກິລິຍາກັບນ້ຳຈະໄດ້ອຳໂມນີອອມຮີດຣອກຊິດກັບອາຊິດນີຕຣິກ. ເຊິ່ງວ່າອຳໂມນີອອມຮີດຣອກຊິດນີ້ຈະເປັນບາເຊອ່ອນ ແລະ ອາຊິດນີຕຣິກນີ້ຈະເປັນອາຊິດແຮງ. ເມື່ອອາຊິດແຮງປະຕິກິລິຍາກັບບາເຊອ່ອນ, ເກືອທີ່ໄດ້ຈະມີລັກສະນະເປັນອາຊິດນັ້ນເອງ. ຕໍ່ໄປຂໍ້ທີສາມ, ກາລີອອມເປີຄລໍຣັດປະຕິກິລິຍາກັບນ້ຳຈະໄດ້ກາລີອອມຮີດຣອກຊິດ ແລະ ອາຊິດເປີຄລໍຣິກ. ໃນນີ້ກາລີອອມຮີດຣອກຊິດນີ້ເປັນບາເຊແຮງ, ອາຊິດເປີຄລໍຣິກກໍເປັນອາຊິດແຮງ. ເມື່ອອາຊິດແຮງປະຕິກິລິຍາກັບບາເຊແຮງ, ເກືອທີ່ໄດ້ຈະມີລັກສະນະການ ຫຼືວ່າຈາວ. ຕໍ່ໄປຂໍ້ທີສີ່, ເກືອອຳໂມນີອອມອາເຊຕັດປະຕິກິລິຍາກັບນ້ຳຈະໄດ້ອາຊິດອາເຊຕິກ ແລະ ອຳໂມນີອອມຮີດຣອກຊິດ. ເຊິ່ງວ່າອາຊິດອາເຊຕິກນີ້ເປັນອາຊິດອ່ອນ ແລະ ອຳໂມນຽມຮີດຣອກຊິດກໍເປັນບາສໄດ້ອ່ອນຄືກັນ. ເມື່ອອ່ອນກັບອ່ອນນີ້ ເຮົາຈະພິຈາລະນາຈາກຄ່າ Ka ແລະ ຄ່າ Kb ຂອງທັງສອງທາດນັ້ນ. ເຮົາຮູ້ວ່າອາຊິດອາເຊຕິກນີ້ມີຄ່າ Ka ເທົ່າກັບ 1.8 ຄູນ 10 ກຳລັງລົບ 5 ແລະ ອຳໂມນຽມຮີດຣອກຊິດກໍມີຄ່າ Kb ເທົ່າກັບ 1.8 ຄູນ 10 ກຳລັງລົບ 5 ຄືກັນ. ເວລານີ້ເຮົາມາປຽບທຽບວ່າໂຕໃດໃຫຍ່ກວ່າໂຕໃດ, ເຊິ່ງວ່າສອງຄ່ານີ້ມີຄ່າເທົ່າກັນ. ຖ້າສອງທາດນີ້ມີຄ່າເທົ່າກັນ, ເກືອທີ່ໄດ້ກໍຈະມີລັກສະນະເປັນກາງ ຫຼືວ່າຈາວນັ້ນເອງ. ເວລານີ້ເຮົາມາຕອບອີກເທື່ອໜຶ່ງ. ຂໍ້ທີໜຶ່ງນີ້ກໍຄືເກືອນາຕຽມກາງໂບນັດຈະມີລັກສະນະເປັນບາເຊີ. ອຳໂມນຽມນີຕຣັດມີລັກສະນະເປັນອາຊິດ. ເກືອກາລີອມແປກຄລໍຣັດມີລັກສະນະເປັນກາງ ຫຼືວ່າຈາວ. ຕົວທີສີ່ ເກືອອຳໂມນຽມອາເຊຕັດມີລັກສະນະເປັນກາງ ຫຼືວ່າຈາວ. ມາຮອດນີ້ບົດຮຽນກະເໝິດເນາະ. ຖ້າວ່ານ້ອງໜຸ່ມຜູ້ໃດບໍ່ເຂົ້າໃຈ ກໍສາມາດເມັ້ນຖາມອາຈານໄດ້ເນາະ, ຖາມຢູ່ໃນຢູທູບກໍໄດ້ ຫຼືວ່າຕິດຕໍ່ທາງເຟສບຸກກໍໄດ້. ທ້າຍນີ້ກະຂໍໃຫ້ນ້ອງໜຸ່ມຢ່າລືມກົດໄລ້ ກົດແຊ ກົດຊັບສະໄຄຣບ ແລະ ກົດກະດິ່ງ ເພາະຈະຊ່ວຍໃຫ້ນ້ອງໆໄດ້ເຫັນວິດີໂອການສອນລ່າສຸດຂອງຂ້າພະເຈົ້າ. ຂໍຂອບໃຈ.